ຄຸ້ມແກ້ງໂພ ສືບຕໍ່ຂະບວນການກໍ່ສ້າງເສັ້ນທາງເບຕົງພາຍໃນກຸ່ມບ້ານຂອງຕົນທີ່ຍັງບໍ່ທັນໄດ້ສຳເລັດ. ວັນທີ 20 ມັງກອນ 2026 ນີ້, ປະຊາຊົນຄຸ້ມແກ້ງໂພ ທີ່ຂຶ້ນກັບບ້ານພັດທະນາໄຊລະບຳ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ສືບຕໍ່ສ້າງຂະບວນການກໍ່ສ້າງປູເສັ້ນທາງເບຕົງພາຍໃນຄຸ້ມບ້ານຂອງຕົນທີ່ຍັງບໍ່ທັນສຳເລັດ, ໂດຍການນຳພາຂອງພະອາຈານ ສີຄູນ ສິລິປັນໂຍ ປະທານອົງການພຸດທະສາສະໜາສະຫະພັນລາວເຂດສົງຄີລີ, ເຈົ້າອະທິການວັດມຸງຄຸນທະລາລາມ ຄຸ້ມແກ້ງໂພ, ມີທ່ານ ໄຂຄຳ ວັນທິເດດ ພ້ອມດ້ວຍທ່ານ ສັນຕິ ຫອມສົມບັດ ຮອງນາຍບ້ານ ບ້ານໄຊລະບຳ ຮັບຜິດຊອບຄຸ້ມແກ້ງໂພ ແລະ ພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ. ທ່ານ ໄຂຄຳ ວັນທິເດດ ຮອງນາຍບ້ານພັດທະນາໄຊລະບຳ ຮັບຜິດຊອບຄຸ້ມແກ້ງໂພ ໃຫ້ສຳພາດວ່າ ເພື່ອຜັນຂະຫຍາຍເນື້ອໃນຈິດໃຈຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນ, ເວົ້າສະເພາະກໍຄືແຜນພັດທະນາເສດຖະກິດສັງຄົມຂອງຄະນະໜ່ວຍພັກ ອົງການປົກຄອງບ້ານພັດທະນາໄຊລະບຳ ກຳນົດໄວ້ໃນໄລຍະ 5 ປີຕໍ່ໜ້າໃຫ້ປາກົດຜົນເປັນຈິງ, ໂດຍສະເພາະແມ່ນການຍົກລະດັບປັບປຸງລະບົບພື້ນຖານໂຄງລ່າງຂອງບ້ານ ເປັນຕົ້ນ ການກໍ່ສ້າງເສັ້ນທາງເບຕົງຂອງບ້ານໃຫ້ໄດ້ຮັບການພັດທະນາ ເພື່ອສ້າງເງື່ອນໄຂອຳນວຍຄວາມສະດວກ, ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນມີຄວາມສະດວກສະບາຍຍິ່ງຂຶ້ນກວ່າເກົ່າ. ທ່ານຮອງນາຍບ້ານໄຊລະບຳໄດ້ໃຫ້ສຳພາດຕື່ມອີກວ່າ ການກໍ່ສ້າງເສັ້ນທາງເບຕົງຂອງບ້ານ ໄດ້ລິເລີ່ມລົງມືກໍ່ສ້າງມາແຕ່ວັນທີ 29 ມີນາ 2025 ເຊິ່ງໄດ້ຈັດຕັ້ງປະຕິບັດມາໄດ້ສີ່ໄລຍະແລ້ວ, ຈົນເຖິງປັດຈຸບັນແມ່ນຍັງສືບຕໍ່ກໍ່ສ້າງຢ່າງເປັນຂະບວນການຟົດຟື້ນ, ເຊິ່ງໃນການກໍ່ສ້າງແມ່ນເລີ່ມແຕ່ຈຸດໜ້າໂຮງຮຽນປະຖົມສົມບູນແກ້ງໂພ ເຂົ້າໄປຫາສາມແຍກປະຕູໂຂງ ໜ້າວັດມຸງຄຸນທະລາລາມ ຄຸ້ມແກ້ງໂພ ຈົນຮອດທ່າເຮືອແຄມແມ່ນ້ຳເຊໂດນ ໃນໄລຍະຍາວກວ່າ 700 ແມັດ, ເປັນເສັ້ນທາງເບຕົງກວ້າງ 4.80 ແມັດ, ຄວາມໜາ 15 ຊັງຕີແມັດ. ມາຮອດປັດຈຸບັນແມ່ນນຳໃຊ້ງົບປະມານເຂົ້າໃນການກໍ່ສ້າງທັງໝົດ 310 ລ້ານກີບ. ສ່ວນທຶນແມ່ນໄດ້ຈາກການຈັດງານບຸນປະເພນີປະຈຳປີ, ທຶນສົມທົບລະດົມນຳພໍ່ແມ່ປະຊາຊົນພາຍໃນກຸ່ມບ້ານ ແລະ ໄດ້ຈາກການຊ່ວຍເຫຼືອຂອງພໍ່ແມ່ປະຊາຊົນທີ່ຢູ່ພາຍໃນ ແລະ ຕ່າງປະເທດ ເປັນຕົ້ນຈາກພະອາຈານ ສີຄູນ ສິລິປັນໂຍ ປະທານອົງການພຸດທະສາສະໜາສະຫະພັນລາວເຂດສົງຄີລີ, ເຈົ້າອະທິການວັດມຸງຄຸນທະລາລາມ ຄຸ້ມແກ້ງໂພ ປະກອບສ່ວນມູນຄ່າ 50 ລ້ານກວ່າກີບ. ທ່ານ ສົມໄຊ ລຸຍທະປັນຍາ ບໍລິສັດສົມໄຊຈະເລີນກໍ່ສ້າງຂົວທາງ ຈຳກັດຜູ້ດຽວ ປະກອບສ່ວນເງິນສົດ 10 ລ້ານກີບ ພ້ອມດ້ວຍປູນຈຳນວນ 20 ໂຕນ ລວມມູນຄ່າ 42 ລ້ານກີບ. ທ່ານ ທອງສາ ອິນທະປະຖາ ຈາກປະເທດສະຫະລັດອາເມລິກາ ປະກອບສ່ວນເງິນສົດ 21 ລ້ານກວ່າກີບ ແລະ ທ່ານ ແສງພະຈັນ ເຂັມທອງແສງໃສ ຈາກປະເທດສະຫະລັດອາເມລິກາ ປະກອບສ່ວນເງິນສົດ 4 ລ້ານກີບ. ໂດຍນຳໃຊ້ເຫື່ອແຮງຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນກຸ່ມບ້ານດັ່ງກ່າວ ເຂົ້າໃນຂະບວນການກໍ່ສ້າງ ແລະ ຕໍ່ກັບທິດທາງແຜນການ ອົງຄະນະປົກຄອງບ້ານ ຈະໄດ້ສືບຕໍ່ຊອກຫາແຫຼ່ງທຶນຫຼາຍພາກສ່ວນໃນສັງຄົມຂອງບ້ານຕາມທ່າແຮງ ເພື່ອເຮັດໃຫ້ມີຄວາມສຳເລັດຕາມແຜນການທີ່ຄາດໝາຍໄວ້.